ໄດ້ກິນ ໂທລະສັບລາວປະ ລາວບໍ່ເປັນ ບໍ່ມີສັນຍານໄປພຸ້ນ. ມັນໄກບໍ່? ເອີ ມັນໄກ ບໍ່ມີສັນຍານ. ເຈົ້າຍ່າງ ຄັນບໍ່ຂີ່ລົດ ເຈົ້າຍ່າງຮອດພຸ້ນ 3 ໂມງ. 3 ໂມງແລງ. ໂດຍ. ໂຢ ໃກ້ຊິຮອດບ້ານດົງກະໂຫຼງພຸ້ນ. ປະ ຂຶ້ນພູບໍ່ ດົງກະໂຫຼງ ຈຳປາສັກ. ໂດຍ ດົງກະໂຫຼງ ດົງກະໂຫຼງປາກຊ່ອງເດ້. ອໍ ໃກ້ຫັ້ນແຫຼະ ຄັນຮອດ ໃກ້ ຍ່າງນີ້ຮອດ 3 ໂມງແລງພຸ້ນ. ໂດຍ. ໂອ້ ແຕ່ເຊົ້າ. ໂດຍ. ຂີ່ລົດເດ້? ຂີ່ລົດບໍ່? ແມ່ນ. 10 ໂມງ. ໄປ 10 ອອກ ໂມງ ອອກຈັກໂມງແຕ່ເຊົ້າ? ເຂົາອອກແຕ່ 6 ໂມງ. ແຕ່ 6 ໂມງ ຂີ່ລົດ 3 ຊົ່ວໂມງ ໄກເຕີບແລ້ວ 3 ຊົ່ວໂມງກໍໄດ້ ຄັນຍ່າງ ເດີ ໄດ້ຄືກັນ. ແສນໜຶ່ງມີຢູ່. ອີ່ຕົ້ນນະ ເຂົ້າມາຊ່ອຍ ບໍ່ມີນ້ຳດື່ມ. ອ່ະ ໃຫ້ເລີຍຊະ. ຂອບໃຈເດີ. ແບ່ງປັນ. ໂດຍ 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 ພໍໄດ້ຊື້ນ້ຳໃນມື້ອື່ນ. ເອົາ ມື້ອື່ນຫັ້ນນ້ອງກໍມາບໍ່? ມາບໍ່ທັນດອກ. ບໍ່ທັນ ບໍ່ກ້າສັນຍາແລ້ວ. ເດືອນກ່ອນ 75 ພັນ. ຊິເກັບໄວ້ຕົວນີ້ ຊິເອົາເມືອກ່ອນ. ໂດຍ ໄດ້ບໍ່? ໂດຍ. ເອົາເມືອໄດ້ບໍ່ນີ້? ໄດ້. ພໍໄດ້ເສຍນະ. ເຂົາໃຫ້ໄຕ່ ເຮົາເສຍກະແສໄຟ ແຕ່ວ່າບໍ່ມີເງິນ ຂອງຄົນໃຊ້ຫຼາຍ ແບບມັນແພງຄືແນວນັ້ນແຫຼະ. ໂອ້ ສະແດງວ່າຄັນອ້າຍຕໍ່ນຳເຂົາ ອ້າຍເປັນຄົນເສຍຄົນດຽວ. ໂດຍ ເສຍຄົນດຽວເລີຍ. ເສຍຄົນດຽວ. ກໍບໍ່ໄຫວເດ້ ເຮັດຫຼາຍຄອບຄົວເດ້. ຫຼາຍຄອບຄົວໃຊ້ ມີແຕ່ຄົນດຽວເຮົາແຫຼະເສຍກະແສໄຟ. ມາແຕ່ໄຮ່ມາແຕ່ນາ ພີ່ນ້ອງເອີຍ. ພໍ່ເຖົ້ານີ້ກໍຢູ່ມືດບໍ່ ພໍ່ເຖົ້ານີ້? ຢູ່ມືດຄືກັນ. ແລະ ລາວຢູ່ດົນນະບໍ່ ຢູ່ມືດນີ້? ດົນ. ວ່າພໍ່ເຖົ້າ ອອກໃຫ້ແນ່ ມັນກໍຢູ່ຜູ້ດຽວ ຢູ່ຜູ້ດຽວ. ຢູ່ຜູ້ດຽວກໍບໍ່ຢາກຄັກຫັ້ນແຫຼະ ຢູ່ມືດ. ໂດຍ ຫຼາຍຄົນກໍຄືກັນແຫຼະ ບໍ່ຄັກປານໃດ. ກຳລັງຮູ້ເດີ ພໍ່ເຖົ້າຢູ່ມືດ ພີ່ນ້ອງ. ລືມເບິ່ງສາຍໄຟ ຄິດວ່າພໍ່ເຖົ້າມັນກໍມີໄຟຄືກັນ ທີ່ຈິງແລ້ວບໍ່ມີ. ພີ່ນ້ອງ ຮຽບຮ້ອຍທາງນີ້ ພີ່ນ້ອງເອີຍ. ຂຸດຈັກມື້ນີ້ອ້າຍ? ສອງມື້. ສອງມື້. ໂດຍ. ປາ ຫຍັງໃຊ້ເວລາຄືດົນແທ້ 2 ມື້ ຄິດວ່າມື້ດຽວແລ້ວ. ບໍ່ມີຄົນເຮັດ ຄົນຄາວຽກໝົດ ພີ່ນ້ອງ. ເຂົາຊ່ອຍບໍ່ໄດ້. ສະບາຍດີເດີ. ສະບາຍດີ. ໂດຍ. ນ້ອງຫານໄປໃສ? ນ້ອງຫານບໍ່? ລູກມັນໄປຫາຮັບຈ້າງ. ແນ່ ຮັບຈ້າງ. ໂດຍ. ບໍ່ໄດ້ຊິຍ້າຍເຮືອນນີ້ ຍ້າຍຫຼືວ່າມ້າງເລີຍອ້າຍ ເຮືອນຄົວນີ້? ເຮົາຍົກກ່ອນ ຮອດນີ້ເຮົາມ້າງ. ເອົາ ໃຜຊິຍົກບັດນີ້? ຍົກນະ ເຮົາຫາມເລີຍທາງນີ້. ໂອ້ ແລະໃຜລະຊິຍົກ? ເອົາ ຄົນບໍ່ມີຄົນ ພີ່ນ້ອງ ເຮົາມີບໍ່? ເຂົາຂໍໜ່ວຍເຮົາທາງນີ້. ອໍ ຕອນແລງບໍ່? ຕອນເຊົ້າເລີຍ ເຂົາບອກ. ຕອນແລງ ເຂົາຈະໄປກໍໄປເວັດ ເຂົາຍົກ ເຂົາໄປອອກແຮງງານ ເຂົາໄປເຮັດວຽກ. ອໍ ອໍ ຕອນເຊົ້າ ຕອນເຊົ້າປະມານ 5 ໂມງນີ້. ໂດຍ ໜ້າຈະທັນແຫຼະ 5-6 ໂມງແຫຼະ. ໂຕນີ້ເດ້ ເຮັດຫຍັງໂຕນີ້? ໂຕນີ້ບໍ່ ເຮັດບ່ອນພັກຫັ້ນແຫຼະ ບ່ອນນອນ. ບ່ອນນອນ. ໂດຍ. ນອນຢູ່ນີ້ ລູກກອງກະລາງ ນອນ ນອນຢູ່ກອງກະລາງນີ້. ໂດຍ. ໃຊ່ ບໍ່ເຫັນແລ້ວ. ອໍ ອໍ ໂທ້ ພີ່ນ້ອງເອີຍ ຄືວ່າເອົາແປ້ນປູພໍຢູ່ບໍ່ແປ້ນນີ້? ພໍ. ເພາະວ່າແປ້ນປູຢູ່ຫັ້ນກໍມີແລ້ວ. ໂດຍ. ນີ້ ຢູ່ຫັ້ນເກົ່ານີ້. ແປ້ນປູກໍເອົາຕົວເກົ່າແຫຼະຢູ່ຫັ້ນ. ບັດແປ້ນຕົວນີ້ເດ້ ຊິເຮັດຫຍັງບັດນີ້? ຕົວນີ້ແຫຼະແປ້ນແອມກັບ ແປ້ນແອມ ເອີ ກັບ ບັດຢູ່ຫັ້ນເດ້ອ້າຍ ໄປ ໂຕເຫັນຢູ່ຫັ້ນນະ. ອໍ ອະນາໄມສະອາດເບິດ ແຕ່ວ່າມັນຍັງມືດ ວ່າເຮົາໄດ້ແອມເບິດເລີຍ. ບັດຕົວນີ້ເດ້ ກັບຕົວນີ້ ແປ້ນແອມ ຕົວນີ້ກໍແອມຄືກັນ. ໂດຍ. ກັນຮຽບຮ້ອຍເບິດເລີຍ. ແຕ່ເຊົ້າພຸ້ນບໍ່ອ້າຍເຮັດນີ້? ໂດຍ ແຕ່ເຊົ້າແຫຼະ. ນ້ອງຮານໄປຮັບຈ້າງ ຮັບຈ້າງເບິດບໍ່? ເອີ. ນ້ອງຮາງ ນ້ອງໂຮຍຫຍັງໄປຮັບຈ້າງເບິດ? ໂດຍ. ເພາະວ່ານັດກັນກັບໄອ້ຕຽງ ອ້າຍເພິ່ນວ່າຊິມານະ ແຕ່ບໍ່ຮູ້ວ່າຈັກໂມງ ແຕ່ວ່າໄດ້ນັດກັນແລ້ວ ມີແຕ່ວ່າຊິບອກໄອ້ຕຽງຫັ້ນແຫຼະວ່ານ້ອງຮັນບໍ່ຢູ່. ໂດຍ. ແຕ່ພໍ່ແມ່ຢູ່ເຮືອນ ບ່າວຝົນກໍບໍ່ວ່າງ ໂທນັດແລ້ວບ່າວຝົນ ຍັງບ່າວຝົນວ່າບໍ່ວ່າງນະ ມີແຕ່ຂໍໄປຕຽງວ່າບໍ່ໄດ້ໄປນຳກັນມື້ນີ້ນີ້. ໄດ້ໄຟບັດມາແຕ່ໃສນີ້? ໄຟບັດບໍ່? ຕອນຂອງບ່າວອານົງຊື້. ດົນນະບໍ່ລາວຊື້? ດົນ ລາວຊື້ຕອນມຸງ ຕອນເວລາຝົນຕົກຫັ້ນ ສອງເພິ່ນລາວຊື້. ອໍ ຕອນມຸງຫຼັງຄາຫັ້ນ. ໂດຍ. ນະ ບັດໂຕນີ້ເດ້? ໂຕນີ້ໂຕເກົ່າແລ້ວໂຕນີ້. ໂຕເກົ່າ. ອໍ ພໍດີນອນນະ ພໍດີໃຫຍ່ເຕີບເດ້ ອ້າຍເຮັດໃຫຍ່ນະ. ຫົກເຈັດຄົນນອນແລ້ວຢູ່ນີ້. ແມ່ນ ມີຕຽງສະບາຍນີ້ ມີຕຽງນີ້ ນັ່ງຫຼິ້ນອີ່ຫຍັງສະບາຍ. ນອນຢູ່ນີ້ກໍບໍ່ດົນດອກ. ບໍ່ດົນ. ເພາະວ່າເຮົາເຮັດຄາວດຽວກັນແລ້ວຫັ້ນນະ. ໂດຍ ຢ່າງດົນກໍປະມານທິດໜຶ່ງນອນຢູ່ນີ້. ບໍ່ຮອດນະທິດໜຶ່ງ. ຢ້ານບໍ່ມີຄົນເຮັດ ເໝືອນເອີ້ນຜູ້ດຽວ ອ້າຍກໍແບບວ່າບໍ່ມີຄົນຈັບຄົນຊ່ອຍ. ທາງທີມງານເຮົາຫັ້ນລະ. ມີແຕ່ວ່າເວລາເຂົາຫ້າມເຂົາຍົກ ຕອນນັ້ນມີ. ຂໍ ຂໍແຮງເຂົາເນາະ ຈຸໜ່ວຍ. ໂດຍ. ເຂົາໜ້າຈະຊ່ອຍຫັ້ນແຫຼະ. ຂັງເບິດ ສ່ຳຄຸກພີ່ນ້ອງເອີຍ. ກັນຢ້ານງົວເຂົ້າ ບັດເວລານອນຫຼັບຫັ້ນ. ງົວມັນເຂົ້າເນາະ. ໂດຍ. ທາງນັ້ນກໍແອບ ບັດທາງນີ້ເດ້? ທາງນີ້ກໍ ບໍ່ແອບດອກ. ບໍ່ ຄັນແອບກໍບໍ່ຈັກຊິອອກ. ນີ້ຜູ້ໜຶ່ງນອນຢູ່ນີ້ນີ້ ນອນຍາມ. ບໍ່ມີເຕັນເນາະ. ບໍ່ມີ. ຄັນມີເຕັນນອນໃນເຕັນກໍສະບາຍຢູ່. ມາກາງມຸ້ງນະ ເຮັດແນວໃດ? ມີແຕ່ກາງມຸ້ງ. ເອົາສາດມາປູແລ້ວກໍນອນໄດ້. ບ່າວເຈັບນີ້ນອນໄດ້ ໃນນີ້ກໍນອນໄດ້. ນ້ອງຫານໄປຮັບຈ້າງ ຫາເງິນ ຫາເງິນຊື້ເຂົ້າ. ໂດຍ. ຫຼືວ່າຊື້ເຫຼັກຕະປູຫຍັງກໍແລ້ວແຕ່. ເງິນນີ້ມີຢູ່ນຳບ່າວເຈັບ ໂຕເວົ້າຫັ້ນແຫຼະ ລ້ານປາຍ. ໂດຍ. ຊື້ສັງກະສີພໍຢູ່ບໍ່ ຄິດວ່າ? ຄືຊິພໍແລ້ວ. ຄັນໂຕແພງບໍ່ພໍດອກ. ເອີ ໂຕແພງກໍບໍ່ໄດ້ແລ້ວ. ເອົາໂຕບໍ່ແພງຫັ້ນແຫຼະ ຈະຊິເຮັດແນວໃດລະ ເງິນໜ້ອຍ. ມື້ນັ້ນກະແມ່ພິມແຊັດບອກວ່າໃຫ້ເພີ່ມໃຫ້ເງິນໃຫ້ຊ່າງແດງ ແຕ່ວ່າບໍ່ໄດ້ອ່ານແຊັດ. ພໍດີເຮົາກໍເພີ່ມແຕ່ 300,000 ແບບນ້ຳໃຈຂອງເຮົາຊື່ ເຮົາຮັກໃຫ້ ໂດຍ ເງິນຜູ້ໃຫຍ່ຫັ້ນນະ. ພໍດີແມ່ລາວກໍໂອນມາໃຫ້ໃໝ່ 1,000 ປາຍ ໃຫ້ໄປມອບໃຫ້ອ້າຍຊ່າງແດງ ຫຼືວ່າໃຫ້ອ້າຍຊ່າງແດງມາຊ່ວຍບໍ່ ແລ້ວກໍມອບເງິນ. ຈັ່ງວ່າ ຈັກມື້ ຈັກມື້ຈັກໃດ ອ້າຍແດງມາຊ່ອຍແດ່ ຊິໃຫ້ຢູ່ນ້ຳໃຈນະ ເລັກໆນ້ອຍໆ. ຢ້ານລາວກໍຄາວຽກ ຄາ ບໍ່ມີໃຜວ່າງເລີຍຊ່ວງນີ້. ລາວກ່ຽວເຂົ້າເດ້. ຂະໜາດບ່າວເຈັບກໍຍັງຊິບໍ່ວ່າງເລີຍພີ່ນ້ອງ. ແມ່ບອກໃຫ້ໄປນຳກັນ ໄປອິ້ວກາເຟຫຍັງ. ກາເຟລາວບໍ່ຫຼາຍດອກ ແຕ່ວ່າກໍລາວອິ້ວບໍ່ເປັນຫັ້ນນະ ແມ່ເຮົາ. ເອີ ຜູ້ດຽວກໍບໍ່ໄຫວດອກ ບໍ່ເປັນດອກ. ເປັນ ອິ້ວກາເຟ ແຕ່ວ່າແມ່ເຮົາຫັ້ນບໍ່ເປັນ ຄົນດຽວ ຕິດຈັກກໍຍັງບໍ່ເປັນ. ໂດຍ. ເຮົາໃສ່ຈັກ ແຕ່ວ່າເຮົາຜູ້ຊາຍນີ້ເປັນ ຄົນດຽວກໍເປັນ ແຕ່ວ່າເຮັດຄົນດຽວມັນຍາກ ເຮັດຄົນດຽວເຮັດຫຍັງກໍແລ້ວແຕ່ ຍາກໄປເບິດ. ໂອ້ ຮີດບ້ານເຮົານີ້ນອນບໍ່ໄດ້ເນາະ ລາວນີ້ນອນໄດ້. ໂດຍ. ເຮັດເລີຍນອນເລີຍ ຄົນລາວ. ປະຕູເຮົານີ້ບໍ່ໄດ້. ທາງນີ້ກໍແມ່ນເອີ້ນ ຄັນວ່ານອນກໍເສຍຫຼາຍຢ່າງແຫຼະ ເສຍໝູເສຍໄກ່ຫຼາຍຢ່າງແຫຼະ. ແມ່ນ ຈະຊິເສຍຫຼາຍເທື່ອນະ. ໂດຍ. ຄັນວ່າເສຍຫຼາຍເທື່ອ ບໍ່ມີເງິນອີກ. ແມ່ນ. ບໍ່ມີເງິນຊິຊື້. ເສຍບາດດຽວເນາະ. ເອີ ບາດດຽວເລີຍ ຄັນເຮັດແລ້ວເຮືອນຄົວນີ້ໂອເຄ ສ່ຳນັ້ນ. ເຮັດໃຫ້ມັນງາມເດ້ ເພາະວ່າໄມ້ກໍມັນກໍນີ້ເດ້ ມັນກໍໂອເຄ ເຮັດກໍໃຫ້ມັນງາມແດ່ ໃຫ້ມັນສົມກັບອັນນີ້ແຫຼະ. ບໍ່ແມ່ນໄປຕອກໄປເປີະແບບນີ້ ເພາະວ່າອ້າຍກໍຊ່າງເກົ່າຫັ້ນແຫຼະ. ໂດຍ. ເຄີຍເປັນຢູ່ບໍ່ຊ່າງ ຜູ້ຊ່ວຍ? ເຄີຍເຮັດນຳໝູ່ ແລະ ນຳຫົວໜ້າ. ນຳຫົວໜ້າ ລູກນ້ອງເນາະ. ເອີ ລູກນ້ອງ ແລະ ເປັນລູກນ້ອງ. ເປັນລູກນ້ອງເຂົາ ໜ້າຈະເປັນແຫຼະ ເຮັດໃຫ້ມັນງາມຫັ້ນນະ ໃຫ້ມັນສົມກັບອັນນີ້ນະ ຊິເຮັດນ້ອຍກໍຢ່າ ແຕ່ວ່າມັນງາມຫັ້ນນະ ສະໄຕໂມເດີນ. ໂດຍ. ກໍຢ່າແຫຼະ ຂີ້ຄ້ານຢາກມ້າງ ອັນນີ້ມັນບໍ່ມີໄມ້. ເທົ່າໃດກໍໄດ້ນະ ໜ້າຈະງາມຢູ່ ເພາະວ່າໄມ້ມັນເຫຼືອ. ໄມ້ບັດໂຕນີ້ເດ້ ບໍ່ເຫຼືອບໍ່? ໂຕນີ້ບໍ່? ແມ່ນ. ເຫຼືອໂຕນີ້ ຍ້ອນວ່າຊິປູໂຕນີ້ ຄັນບໍ່ເຫຼືອກໍເຮົາເອົາອອກກໍໄດ້ນີ້. ອໍ. ກະວ່າແລ້ວນະ. ແມ່ນໆ. ອັນນັ້ນ. ໂອເຄ ມີແຕ່ວ່າເຮັດໃຫ້ມັນງາມນະ. ໂດຍ. ນ້ອງຫານກໍບໍ່ຢູ່. ຕອນເຊົ້າເພິ່ນຂໍມາ ແມ່ເອີຍ ເອງໄປຫາຮັບຈ້າງ. ແມ່ນ ໄປຮັບຈ້າງ ນ້ອງເພິ່ນແຊັດຫາຢູ່. ໂດຍ. ແຕ່ວ່າເຮົາກໍຕອບກັບ ພໍດີຕອບກັບ ນ້ອງເພິ່ນກໍປິດອ່ອນລະ ເພາະວ່າໄປວຽກນະ. ພໍດີເຮົາກໍມາ ຄິດວ່າລາວຍັງຢູ່ ຍັງໄດ້ ໂທລະສັບລາວປະ ລາວບໍ່ເປີດ ບໍ່ມີສັນຍານໄປພຸ້ນ. ມັນໄກບໍ່? ເອີ ມັນໄກ ບໍ່ມີສັນຍານ. ເຈົ້າຍ່າງ ຄັນບໍ່ຂີ່ລົດ ເຈົ້າຍ່າງຮອດພຸ້ນ 3 ໂມງ. 3 ໂມງແລງ? ໂດຍ. ໂຢ ໃກ້ຊິຮອດບ້ານດົງກະໂລງພຸ້ນ. ປະ ຂຶ້ນພູບໍ່? ດົງກະໂລງ ຈຳປາສັກ. ໂດຍ ດົງກະໂລງ ດົງກະໂລງປາກຊ່ອງເດ້. ອໍ ໃກ້ຫັ້ນແຫຼະ ກໍຮອດ ໄກ ຍ່າງນີ້ຮອດ 3 ໂມງແລງພຸ້ນ. ໂດຍ. ໂອ້ ແຕ່ເຊົ້າ. ໂດຍ. ຂີ່ລົດເດ້? ຂີ່ລົດບໍ່? ແມ່ນ. 10 ໂມງ. ໄປ 10 ໂມງ ອອກຈັກໂມງແຕ່ເຊົ້າ? ເຂົາອອກແຕ່ 6 ໂມງ. ແຕ່ 6 ໂມງ 3 ຊົ່ວໂມງ ໄກເຕີບແລ້ວ 3 ຊົ່ວໂມງກໍໄດ້. ຄັນຍ່າງກໍຄິດເອົາ ຮອດບ່າຍ 3 ພຸ້ນລະ. ໂດຍ. ຈຳເປັນແລ້ວ. ໄປນຳກັນເລີຍ ສາມເອື້ອຍເນາະ ສາມເອື້ອຍນ້ອງ ໄປນຳກັນເລີຍ. ນຳກັນເລີຍ. ຄົນໃນບ້ານນີ້ບໍ່ ຈ້າງນະ? ໂດຍ. ບ່າວເກີດແຫຼະ. ບ່າວເກີດ. ໂດຍ. ຮູ້ຈັກຢູ່. ປັບສອງມືເນາະ ຕົວນີ້ເນາະ. ໂດຍ. ປັບກັບຕົວນີ້ແຫຼະ. ກັບຕົວນີ້ເລີຍ ເຮັດກັບຕົວນີ້ເລີຍ. ໂດຍ. ສອງມື້ ເພາະວ່າມື້ວານບ່າວເຈັບກໍບໍ່ໄດ້ມາຊ້ຳ ຜິດຄຳສັນຍາຊ້ຳ ວ່າຊິມາ ສຸດທ້າຍບໍ່ໄດ້ມາ ຄາວຽກແດ່ລະ ຢູ່ຄອບຄົວພີ່ນ້ອງເອີຍ. ແບ່ງກັນ ຄລິບກໍຢາກຖ່າຍ ວຽກກໍຢາກເຮັດພີ່ນ້ອງ ເຮັດໃຫ້ມັນງາມເດ້ອ້າຍ ເປັນຢູ່ຕິ ເຮັດມັນງາມ. ກໍບໍ່ຈັກຊິເວົ້າແລ້ວກໍ ສາກະຢາ ຂໍແຕ່ວ່າມັນງາມ ກະເທີໃຫ້ເຮົາໄດ້ນອນ ນອນ 10 ວັນກໍໄດ້ນະ ບໍ່ຕາຍນະ ນອນຢູ່ຫັ້ນ. ເອີ ບໍ່ຕາຍດອກ. ແມ່ນ ແຕ່ວ່າເຮັດແນວໃດກໍໄດ້ໃຫ້ມັນງາມ. ໂດຍ. ວ້າຍ ຕຽງມາເຫັນ ເຮັດຫຍັງນໍ ວັນນີ້ຊິເຮັດຮ້ານບໍ່? ຮ້ານຂາຍຂອງ. ຕົວນີ້ເດ້ ກົກໄມ້ນີ້ເຮັດແນວໃດບັດນີ້? ຕັດຈັກໜ່ອຍ ຕັດງາມັນ ງາຕົວນີ້ມາຕັດ. ຈັກໜ່ອຍຄັນວ່າຕັດຈ້ຳ ເຂົາເຮັດທາງລົງລຸ່ມນີ້ ພໍດີບໍ່ມີເດີນ. ແມ່ນ. ເຮັດແນວນັ້ນ. ບໍ່ຕ້ອງຕັດຈ້ຳ. ກຽມຕັດຖິ້ມບາດນີ້. ຕົວ ບໍ່ເປັນຫຍັງດອກຕົວນີ້ນີ້. ຄືແຫຼະ. ຂຶ້ນຕັດຢູ່ເທິງບໍ່? ໂດຍ. ໂອ້ ຕັດຢູ່ເທິງແຫຼະ. ຄ່ອຍໆເດີ ມັນຫັກໄວເດ້ໄມ້ອັນນີ້. ຂຶ້ນ ພໍນາງຫານຊ້ຳເລງເລີຍຕອນຂຶ້ນນີ້ ຊຽນແຫຼະ ຂຶ້ນກົກໄມ້ ບໍ່ແມ່ນຊຽນດອກ ຈຳເປັນ. ເດີ. ເດີ ເອື້ອຍເດີ ອອກເດີ ຊິລົງໄປເບິ່ງນ້ຳ. ຕັດໃຫ້ມັນ ສ່ຳນັ້ນ ພໍບໍ່? ພໍລະ ພໍກໍພໍນະ. ຄືບໍ່ຕັດຖິ້ມເບິດກົກເລີຍອ້າຍ? ໂຕໃດ? ນີ້ກົກອັນນີ້ ໂຕນີ້ບໍ່? ຕັດຖິ້ມເລີຍແບບ ບໍ່ເບິດກົກເລີຍ ຕັດແຕ່ຢູ່ລຸ່ມເລີຍບໍ່ໄດ້ບໍ່? ເສຍດາຍບໍ່? ເສຍດາຍເດ້ ເຂົາຈະກິນໝາກ. ໄດ້ ໄດ້ ໄດ້ແລ້ວ ບໍ່ຕັດກໍໄດ້ຊັ້ນ ມັນບໍ່ອັນນັ້ນໃສ່ເຮືອນລະ. ຄ່ອຍລົງເດີອ້າຍເດີ. ເອົາໄປຖິ້ມຢູ່ໃສບັດນີ້? ດິນຊິຖິ້ມກໍຍັງບໍ່ມີເດ້. ຖິ້ມຢູ່ເທິງ ຄັນມັນແຫ້ງເຮັດພື້ນໂຕນີ້. ອໍ ຕະຫຼາດເນາະ. ຈ້າ ຄິດວ່າຊິຖິ້ມຕັນທາງເລີຍ. ກົກກາເຟ ຕັດມື້ໃດກໍໄດ້ ກົກກາເຟ. ໂດຍ. ເຮັດພື້ນໄດ້ຊະບໍ່ໂຕນີ້ນີ້? ໄດ້ ໄດ້ ຄັນມັນແຫ້ງເຮັດພື້ນໂຕນີ້. ເສັ້ນທາງອັນນີ້ໄປໃສອ້າຍ? ຮະ? ເສັ້ນທາງນີ້ ເສັ້ນທາງ ແມ່ນ ສຸດບ່ອນໃດ? ສຸດແລ້ວຕະກີ້ ໄປທາງທ່າແຕງ ກໍເສັ້ນທາງໂຕນີ້ແຫຼະໄປຕະກີ້. ຮອດທ່າແຕງ ເສັ້ນ ທາງ ທາງດິນບໍ່ຝົນບໍ່ນີ້? ໂດຍ. ຖືກບໍ່? ຖືກ ທາງສວນ ພໍດີມັນສອດໜອງກັນເນາະ. ໂດຍ. ແຕ່ມັນມີອີກທາງລົງລຸ່ມ ມີຄືກັນ ທາງນະ ທາງເສັ້ນທາງເຂົາຂຶ້ນພູ ຂຶ້ນພູ. ໂດຍ. ມັນມີອຸໂມງບໍ່? ມີຄືກັນ ມີອຸໂມງບໍ່? ນ້ຳອອກເດ້. ໂດຍ. ເຂົາເຮັດເຂື່ອນເດ້ ເຂົາເຈາະ ເຂົາລະບາຍຫ້ວຍປາກ ຫ້ວຍປຸຍ. ໂອ້ ເຂົາເອົານ້ຳແຕ່ນີ້ໄປໃສ່ເຂື່ອນຫັ້ນ. ໂດຍ. ເຂື່ອນມັນຢູ່ບ່ອນນີ້ພີ່ນ້ອງ ຢູ່ເບື້ອງນັ້ນ ວິດທົ່ງຫວາຍມັນກໍມີເຂື່ອນແລ້ວ. ບັດດິນຢູ່ເທິງ ດິນໃຜນີ້ ບ່ອນກົກໄມ້ໃຫຍ່ໆນີ້? ໂຕໃດ? ນີ້ ດິນໂຕນັ້ນບໍ່? ແມ່ນ. ດິນຂອງທຳມະຊາດ ແລະ ດິນລວມ ດິນລວມ ຕົວຢ່າງວ່າມີຄົນ ເຂົາ ບ່ອນເຂົາບະຫັ້ນເປັນອາຮັກ ເຂົາເຮັດ. ອໍ. ອາຮັກຫັ້ນແຫຼະ ກົກໂຕມັນຕາຍ ກົກອາຮັກ ເຂົາເອີ້ນວ່າອາຮັກບໍ່? ໂດຍ ເຂົາເອີ້ນອາຮັກ. ອໍ. ໃຫຍ່ທີ່ສຸດແຫຼະ ໂຕນີ້ແຫຼະເບິ່ງແຍງທົ່ງຫວາຍເຮົາ. ແມ່ນ. ຄັນບໍ່ມີໂຕນີ້ບໍ່ເປັນ ບໍ່ເປັນ ບໍ່ເປັນ ຕາມ ຄວາມເຊື່ອຖືບໍ່? ເອີ. ອໍ. ເຂົາເຮັດບຸນສິນກິນທານ ເຂົາໄປຂອບລາວ. ອໍ. ມີສັງໆເຂົາເຮັດ ເຂົາໄປຂອບເດ້ ຄັນເຂົາບໍ່ໄປຂອບບໍ່ເປັນເດ້. ຮີດທາງບ້ານເຮົານີ້ຄ້າຍໆ ອັນນີ້ຄືກັນ ແຕ່ວ່າບໍ່ມີແລ້ວ. ໂດຍ. ເຮົານີ້ບໍ່ມີ ມີແຕ່ວ່າທາງບ້ານນາຕູນນີ້ມີ ເບົາຕູນນີ້ຍັງມີຢູ່ ບ້ານເຮົາບໍ່ມີແລ້ວ ບໍ່ມີຄົນເບິ່ງວ່າຊັ້ນຊະ. ໂດຍ. ແຕ່ກ່ອນແຕ່ດົນນີ້ມີຄືກັນ ຢ້ານເດ້ນີ້ ໄປທາງນີ້ບໍ່ກ້າໄປເດ້. ຢ້ານແລ້ວ ສູງສຸດໃຫຍ່ແລ້ວຢູ່ຫັ້ນ. ໃຫຍ່ສຸດກໍວ່າໄດ້ພີ່ນ້ອງ ຕາມເຊື່ອຖື. ໂດຍ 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 FC ເປັນຫ່ວງພີ່ນ້ອງເອີຍ ໃຫ້ກິນເຂົ້າແດ່ ມົວແຕ່ ມີແຕ່ຖ່າຍຄລິບຈົນລືມກິນເຂົ້າ. ນີ້ກໍປັບງາມຢູ່ນີ້. ໂອ້ ຄັນອອກມາງາມນີ້ດີເລີຍເດ້. ຄັນມີແບບຮ້ານຂາຍເຄື່ອງອັນນີ້ກໍໂອເຄເດ້. ກຸ່ມນີ້ບໍ່ມີເດ້ຮ້ານຂາຍເຄື່ອງ. ບໍ່ມີ ແຕ່ກີ້ຂອງພໍ່ເຢະອັນມີ ລາວແບບຄົນຫາເສດຖະກິດຫຼາຍ ບໍ່ມີຄົນເບິ່ງ ລູກສາວເຂົາເອົາຜົວໝົດ. ອໍ. ບໍ່ມີຄົນຂາຍເຄື່ອງ ລາວກໍປິດ. ລາວຫາແນວອື່ນ ລາວຫາຊື້ກາເຟໝາກແໜງ. ຫາໃຫ້ນ້ອງຫານຮັບຈ້າງນີ້ກໍເບື້ອງໜຶ່ງກໍເຮັດຮ້ານຂາຍເຄື່ອງເລັກນ້ອຍກ່ອນ ລອງກ່ອນ. ຄັນມີຄົນຊື້ກໍຂະຫຍາຍ ຂະຫຍາຍ ຂະຫຍາຍ ຊື້ ທຳອິດກໍຊື້ຂະໜົມສອງສາມຖົງ. ເລື່ອງຄົນຊື້ມີ ແຮ່ງໄກ່ເຂົາຂີ້ຄ້ານຍ່າງທັງພຸ້ນໄປພຸ້ນ ບ່ອນອັນນັ້ນ ເຂົາຂາຍເຄື່ອງ. ຂາຍແບບ ເງິນ 2 ລ້ານກໍຂາຍເຄື່ອງໄດ້ນະ. ໂດຍ. ເຄື່ອງຂາຍ ຂາຍ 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 ຈັ່ງໃດຂະຫຍາຍ ຂະຫຍາຍແບບນັ້ນນະ. ຕົວນີ້ບັດອັນນັ້ນມັນຊິເກັບ ເສຍດາຍ. ເສຍດາຍນະ ກາເຟມິກ. ກາເຟມິກ. ນີ້ຍັງນ້ອຍໆ. ລາຄາດີຄືກັນ ປີກາຍເຂົາຫາຊື້ໂລໜຶ່ງ 200,000 ເດ້. ໂອ້. ກວ່າກາເຟ ກາເຟກາງ ກາເຟກາຕິມາ ລາຄາມັນ. ນີ້ ນີ້ ອໍ ບໍ່ເປັນຫຍັງດອກ ກົກກາເຟ ມື້ໜ້າຈັ່ງຕັດອອກກໍໄດ້ ສະບາຍ ພໍໄດ້ເກັບ. ສະແດງວ່າມື້ໃດແບບມ້າງອັນນີ້ ເຮືອນເກົ່ານະ ຊິຍ້າຍເຮືອນເກົ່າ. ເຮືອນເກົ່າ ເຖິງຍົກກໍເຖິງມື້ອື່ນເລີຍເດ້. ມື້ອື່ນເລີຍ. ໂດຍ ຕອນເຊົ້າ. ໂດຍ. ຕອນເຊົ້າ ຕອນເຊົ້າຍົກ ບັດຮອດເຂົາຕັ້ງ ເຂົາປັບ ເຂົາຕັ້ງສະເໝີຫັ້ນ ມ້າງຫຼັງຄາກັບແອ້ມກະພາກຕົວນັ້ນ ມ້າງໝົດ. ຊິລ້ຽງເຂົາບໍ່ ຫຼືວ່າຂໍແຮງຊື່ໆ? ຄັນມີກໍ ເຮົາບໍ່ມີເຮົາຂໍ ຄັນຄົນມີເຂົາລ້ຽງ. ລ້ຽງແບບໃດ? ລ້ຽງເຄື່ອງກິນເຄື່ອງຢາກແຫຼະ. ເຮົາບໍ່ມີເຮົາຂໍຊື່ໆ ເຂົາກໍບໍ່ຊ່າງເວົ້າດອກ ເຂົາກໍເຫັນເຮົາຄົນທຸກ. ກໍຊື້ນ້ຳຫວານຊື່ ໄດ້ຄືກັນ ເວລາເຂົາຫາມ. ຊື້ນ້ຳຫວານ 100,000 ພໍບໍ່? ໄດ້ຄືກັນ. 100,000 ມີຢູ່. ອີ່ຕົ້ນນະ ເຂົ້າມາຊ່ອຍ ບໍ່ມີນ້ຳດື່ມ. ອ່ະ ໃຫ້ເລີຍຊະ. ຂອບໃຈເດີ. ແບ່ງປັນ. ໂດຍ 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 ພໍໄດ້ຊື້ນ້ຳໃນມື້ອື່ນ. ເອົາ ມື້ອື່ນຫັ້ນນ້ອງກໍມາບໍ່? ມາບໍ່ທັນດອກ. ບໍ່ທັນ. ບໍ່ກ້າສັນຍາແລ້ວ. ໃຫ້ແລ້ວບໍ່? ໃຫ້ ຄ່າໄຟບໍ່? ໂດຍ ໂດຍ ໃສ່ ເອົາກ່ອນ. ໃຫ້ເອື້ອຍເພິ່ນມາເອົາກ່ອນ ເທົ່າໃດ ເທົ່າໃດ ມື້ອື່ນຊິໄປຈ່າຍ. ອັນນັ້ນເດືອນກ່ອນ ອັນນັ້ນເດືອນໜ້າພຸ້ນແຫຼະ. ໂດຍ. ທີ່ເຮົາໃຊ້ເດືອນໜ້າແມ່ນບໍ່? ໂດຍ. ໃຊ້ທັງສາມຄອບຄົວ ນ້ອງສາລີກໍໃຊ້ ນີ້ເຮືອນອ້າຍເພິ່ນ ຕໍ່ໃສ່ເຮືອນນ້ອງສາລີ ແລ້ວກໍຕໍ່ໃສ່ອັນນີ້ ບັດໄຟເດ້ ໄຟຟ້າ. ໄຟຟ້າກໍ ຕໍ່ນຳໃຜ? ບໍ່ຈັກຊິເວົ້າແລ້ວ ມັນແຕ່ຢູ່ມືດຄຶ້ມແລ້ວ. ຢູ່ມືດເລີຍ? ມືດເລີຍ. ປ້າ. ບໍ່ມີໄຟ. ເອົາ ປົກກະຕິໃສ່ນຳໃຜ? ໃສ່ນຳລຸງ. ນຳລຸງ. ມາຕອນນີ້ເດ້? ຕອນນີ້ກໍບໍ່ແມ່ນເຂົາບໍ່ໃຫ້ເຮົາ ເຮົາແບບເຮົາເສຍບໍ່ໄດ້ນະ ກະແສໄຟ ເຮົາບໍ່ມີເງິນເສຍກະແສໄຟ. ນະ ກອກ ກອກ ນະ ນີ້ໆ ເດືອນກ່ອນນັ້ນນີ້ ເດືອນກ່ອນ 75 ພັນ. ຊິເກັບໄວ້ເທົ່ານີ້ ເສຍເມືອກ່ອນ. ໂດຍ ໄດ້ບໍ່? ໂດຍ. ເອົາເມືອໄດ້ບໍ່ນີ້? ໄດ້. ພໍໄດ້ເສຍນະ. ຄ່າໄຟນີ້ໂກງກັນບໍ່ໄດ້ເດ້ ນີ້ມີ QR ຫຍັງ ເຂົ້າໄປເສີດເບິ່ງເຫັນ ໄລ່ເອງກໍໄດ້. ໂອ້ ສະແດງວ່າຢູ່ມືດຈັກມື້ເລີຍ? ຕອນນີ້ບໍ່ໄດ້ຢູ່ມືດ. ອ້າວ ຄັນວ່າເຮັດແລ້ວຂຶ້ນແລ້ວ ຕອນນີ້ມັນຢູ່ມືດແລ້ວ. ອໍ ກໍຂໍນຳພີ່ນ້ອງຄືເກົ່າຫັ້ນແຫຼະ ເສຍນຳກັນ. ກໍຫາຂໍນະ. ຄັນໝູ່ໃຫ້ ໝູ່ບໍ່ໃຫ້ກໍຢູ່ມືດແບບນັ້ນແຫຼະ ຊິເຮັດຈັ່ງໃດ ເຮົາບໍ່ມີເງິນເດ້. ໂດຍ. ແຕ່ທາງໝວດພໍ່ແຫຼະ ແກ້ໄຂເລື່ອງໄຟເລື່ອງສັງ ເຂົາໃຫ້ໄຕ່ ເຮົາເສຍກະແສໄຟ ແຕ່ວ່າບໍ່ມີເງິນ ຂອງຄົນໃຊ້ຫຼາຍ ແບບມັນແພງຄືແນວນັ້ນແຫຼະ. ໂອ້ ສະແດງວ່າຄັນອ້າຍຕໍ່ນຳເຂົາ ອ້າຍເປັນຄົນເສຍຄົນດຽວ. ໂດຍ ເສຍຄົນດຽວເລີຍ. ເສຍຄົນດຽວ ກໍບໍ່ໄຫວເດ້ ເຮັດຫຼາຍຄອບຄົວເດ້. ຫຼາຍຄອບຄົວໃຊ້ ມີແຕ່ຄົນດຽວເຮົາແຫຼະເສຍກະແສໄຟ. ມາແຕ່ໄຮ່ມາແຕ່ນາພີ່ນ້ອງເອີຍ ບໍ່ໄຫວຄືກັນແບບນັ້ນ. ບໍ່ໄຫວ. ເອົາແນວວ່າໃຊ້ຫຼາຍປະມານສີ່ຫ້າຄອບຄົວ ບັດນີ້ຊິເສຍແຕ່ຄອບຄົວດຽວ ມັນກໍບໍ່ໄຫວແຕ່ລະເດືອນແມ່ນບໍ່? ໂດຍ. ແມ່ນຢູ່ ເຂົາເອົາແພງ ເຂົາເອົາໄຟລົງນີ້ແພງ ແຕ່ວ່າເຮົາຊິເສຍລອດມັນກໍບໍ່ໄຫວຫັ້ນແຫຼະ. ໂດຍ ຫຼາຍຄອບຄົວ. ບໍ່ຕິເຂົາດອກ ແຕ່ວ່າບໍ່ມີເງິນເສຍບໍ່ໄຫວ. ນະ ຢູ່ມືດກ່ອນ ແລ້ວກໍມີເງິນຈັ່ງຊື້ໄຟໂຊລາກໍໄດ້. ໂດຍ. ໂຊລາເຊວ ວ່າກັນ ມາຫາທາງຫັ້ນແຫຼະ ຊິເຮັດແນວໃດ ໃຊ້ຫ້າຫົກຄອບຄົວ ເສຍຄອບຄົວດຽວ ບໍ່ມີເງິນແດ່ ເດືອນໜຶ່ງນີ້ເສຍໄດ້ ບັດລາຍເດືອນທີ່ມັນສະສົມ. ໂດຍ. ແຕ່ລາຍເດືອນເຂົາເສຍແລ້ວ. ຕອນນັ້ນອ້າຍເສຍແບບນັ້ນບໍ່? ເສຍແບບນັ້ນແຫຼະ. ອັນນີ້ຢ້ານບັດໝົດ ເຂົາເກັບກາແຟຂອງເຮົາ ບໍ່ມີກາແຟ ແບບໝົດໂລກ ຄັນບໍ່ໄດ້ຫາຮັບຈ້າງ ຈັກໜ້ອຍບໍ່ໄດ້ເສຍກະແສໄຟຫັ້ນນະ. ແມ່ນ ຢ້ານ. ແມ່ນ ຢ່າ ບໍ່ເປັນຫຍັງ ບໍ່ຕ້ອງໃຊ້ຊະ ແບບນັ້ນ. ເຂົາບໍ່ໃຫ້. ຢູ່ມືດ ກິນເຂົ້າ ກິນເຂົ້ານີ້ແຫຼະ ຕອນບໍ່ທັນມືດກໍກິນ. ໂດຍ. ເຮັດແບບນັ້ນເອົາ ມັນຍາກເດ້ ບໍ່ມີໄຟນີ້ ສາກໂທລະສັບອີ່ຫຍັງກໍຖືກຢູ່ຫັ້ນແຫຼະ ຊິໄປສາກນຳພີ່ນ້ອງຫຼາຍມັນກໍບໍ່ໄຫວ. ສາກນຳພີ່ນ້ອງກັບ ພໍ່ເຖົ້ານີ້ກໍຢູ່ມືດບໍ່ ພໍ່ເຖົ້ານີ້? ຢູ່ມືດຄືກັນ. ແລະ ລາວຢູ່ດົນນະບໍ່ ຢູ່ມືດນີ້? ດົນ. ວ່າພໍ່ເຖົ້າ. ຢູ່ຜູ້ດຽວ. ຢູ່ຜູ້ດຽວກໍບໍ່ຢາກຄັກຫັ້ນແຫຼະ ຢູ່ມືດ. ໂດຍ ຫຼາຍຄົນກໍຄືກັນແຫຼະ ບໍ່ຄັກປານໃດ. ກຳລັງຮູ້ເດີ ພໍ່ເຖົ້າຢູ່ມືດພີ່ນ້ອງ ລືມເບິ່ງສາຍໄຟ ຄິດວ່າພໍ່ເຖົ້າມັນກໍມີໄຟກັນ ທີ່ຈິງແລ້ວບໍ່ມີ. ລາວກໍຢູ່ຈັດສັນແລະນຳລູກເຂີຍ ລາວເບິ່ງກາແຟ. ຂຶ້ນໄປເບິ່ງກາແຟຊ່ວງນີ້. ໂດຍ. ບໍ່ໄດ້ມາບ້ານຊ້ຳ ຢູ່ບ້ານບໍ່ເຈັບນີ້ແຫຼະ. ໂດຍ. ພໍ່ເພິ່ນກໍໄດ້ ໂອເຄ ມີແຕ່ວ່າສູ້ອັນແຫຼະມື້ອື່ນ. ໂດຍ. ຊື້ນ້ຳຫວານນ້ຳຫວານ ອັນນັ້ນກິນແນວຢາກບໍ່ມີກໍຢ່າ ເພາະວ່າແຕ່ເຊົ້າເດ້ ແຕ່ເຊົ້າຊິລ້ຽງກໍບໍ່ໄຫວ ຄົນອື່ນກໍຢາກໄປເຮັດວຽກເຮັດງານນະ. ໂດຍ. ຂໍແຕ່ວ່າບັດຮອດຍາມເຂົ້າ ເຮົາກໍຊ່ອຍເຂົາຫັ້ນນະ ແບບນັ້ນ ຊ່ອຍໆກັນ. ໂດຍ. ທາງນີ້ບໍ່ແມ່ນແນວອື່ນ ມັນຮີດຄອງ ຄັນວ່າເຂົາກ່ຽວເຂົ້າກ່ຽວນ້ຳບໍ່ແລ້ວ ເຂົາຊ່ອຍເຈົ້າບໍ່ໄດ້ ເຂົາຄະລຳ. ແລ້ວລະວ່າຊັ້ນ. ຜູ້ໃດຍັງຫັ້ນບໍ່ໄດ້ຊ່ວຍ ຜູ້ໃດແລ້ວຫັ້ນຜູ້ນັ້ນຊ່ວຍ. ແມ່ນ. ປະມານ 10 ປາຍກວ່າຄົນຫັ້ນຍໍໄດ້ແລ້ວ ມັນເບົາ. ໂດຍ. ເຮືອນນ້ອຍໆ. ແນວໃດກໍແລ້ວແຕ່ FC ກໍຂ້ອງໃຈຢູ່ກັບສາສະໜານີ້ ຄະລຳອັນນີ້ ຄະລຳອັນນັ້ນນະ. ໂດຍ ຄົນອື່ນໄປຮອດເດືອນຮອດດາວແລ້ວ ແຕ່ວ່າເຮົາຍັງຄະລຳ. ບໍ່ຕິນະ ຜູ້ໃຫຍ່ພາຄະລຳ ເຮົາກໍອັນນັ້ນບໍ່ໄດ້ເນາະ. ໂດຍ ເຮົາກໍຢ້ານແດ່ລະ ເປັນອັນນີ້ ເປັນອັນນັ້ນ ຕາມຮີດຄອງຫັ້ນແຫຼະ. ກໍຄືອ້າຍໃນຊ່ວງນັ້ນເດ້ ອ້າຍໄປຊ່ອຍນ້ອງສາລີຫັ້ນເດ້. ໂດຍ ເກີດອຸບັດຕິເຫດຊ້ຳໜ້ອຍໜຶ່ງ ຕອນຕັດກົກໄມ້ ເຈັບໂຕອ້າຍ. ປະມານນີ້ພໍ່ແມ່ພີ່ນ້ອງເນາະ. ໂດຍ ໄປບັດນີ້ ນ້ອງກໍຊິກັບແລ້ວບັດນີ້. ໂດຍ ບໍ່ຈັກຊິຢູ່ແລ້ວ ນ້ອງຫານກໍບໍ່ຢູ່ ມີແຕ່ວ່າຊິໄປຫານ້ອງເດີມກ່ອນ. ໂດຍ ນ້ອງເດີມກໍຢູ່ບ້ານນາລີງແຫຼະ ເມືອແລ້ວ ໄປຢາມນ້ອງເພິ່ນກ່ອນ ດົນແລ້ວບໍ່ໄດ້ໄປ. ໂອເຄ ບັດນີ້ກັບກ່ອນອ້າຍ. ໂດຍ ອໍ ໂດຍ ມາແມ່ ຂອບໃຈຫຼາຍໆ ໂດຍ ໂດຍ ກັບກ່ອນເອື້ອຍ. ໂດຍ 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 ໄປ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ເດີນທາງໄປຫານ້ອງເດີມກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາພີ່ນ້ອງເນາະ ແລ້ວກໍເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸ. ອາກາດກໍໜາວພີ່ນ້ອງເນາະ ພໍ້ໆກັນຢູ່ທີ່ບ້ານນ້ອງເດີມພີ່ນ້ອງເນາະ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບາຍບາຍ.